ຫົກ ເປັນ 10 ເນາະ. ເອີ ພໍດີ ພໍດີງາມ ຊິລ້ຽງໜ້ອຍຫຼາຍ ຈະຊິ ຄືວ່າລ້ຽງນຳສອງສາມໂຕຫັ້ນນະ ບໍ່ເຮັດແຕ່ເສຍເວລາຊື່ໆເນາະ. ແມ່ນແຫຼະ. ແລ້ວລ້ຽງສາມໂຕ ເຈົ້າກໍໄດ້ຕັດຫຍ້າໃຫ້ມັນຄືເກົ່າ ລ້ຽງ 10 ໂຕ ເຈົ້າກໍໄດ້ຕັດຫຍ້າໃຫ້ມັນຄືເກົ່າ ແມ່ນບໍ່? ແຕ່ລ້ຽງ ມີພື້ນທີ່ເຮົາລ້ຽງ. ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຜູ້ທຸກຄົນ. ມື້ນີ້ກະຊິກັບໄປທົ່ງທີເນາະພີ່ນ້ອງ ໄດ້ເອົາແບ້ທີ່ຄອກຂ້າງໆກັນຫັ້ນເນາະພີ່ນ້ອງ ເພາະວ່າມື້ຄືນນີ້ເຮົາໄປຊື້ຢູ່ຄອກນັ້ນຫັ້ນໄດ້ຫົກໂຕເນາະ ກະພໍດີໄດ້ຍິນວ່າຄອກຂ້າງໆເຂົາກໍຢາກຂາຍເນາະ ສີ່ໂຕພີ່ນ້ອງ ແຕ່ວ່າລອນໄປຖາມແຕ່ເລິກໆພຸ້ນເນາະພີ່ນ້ອງ ຈົນກັບມາ ແລ້ວກໍຈ່າຍເງິນໄວ້ຮຽບຮ້ອຍເລີຍເນາະ ສີ່ໂຕ 5 ລ້ານ 7 ເນາະພີ່ນ້ອງ ສີ່ໂຕ 5 ລ້ານ 7. ດຽວໄປເບິ່ງໄປຊົມກັນວ່າມັນຊິໂຕນ້ອຍໂຕໃຫຍ່ສ່ຳໃດເນາະ ຊິເອົາມາເລີຍເນາະພີ່ນ້ອງ ຊິໃສ່ຊາເລັງເນາະ. ມື້ຄືນນີ້ເຮົາເອົາລົດກະບະໄປ ມື້ນີ້ເອົາຊາເລັງເນາະພີ່ນ້ອງ ມັນຄືຊິງ່າຍແດ່ ເອົາເຊືອກໄປຜູກໃສ່ຊາເລັງຄືຊິໄດ້ແຫຼະພີ່ນ້ອງ. ຖາມມາຮອດທາງນີ້ເນາະພີ່ນ້ອງ ນີ້ມາຮອດບ້ານໄຊລະບາດ ຊ່ວງ 2-3 ມື້ມານີ້ ອອກຫາຊື້ແບ້ ຊຳພ້າແບ້ ຊິເບິດແລ້ວລະບັດນີ້ ພໍເນາະ ຄືວ່າຕ້ອງການຊຳນີ້ແຫຼະເນາະ ດຽວເຮົາກໍລ້ຽງເອົາລູກເອົາເຕົ້າ. ອັນນີ້ຄືເຂື່ອນໄຊລະບາມເນາະພີ່ນ້ອງ ແຕ່ວ່າມັນມີທາງຄອນກຣີດ. ເອີ ພີ່ນ້ອງ ວານນີ້ເຮົາມາເອົາຄອກນັ້ນ ນີ້ ວານນີ້ເອົາຄອກນັ້ນເນາະ ອັນນີ້ຄອກນີ້ ນີ້ພີ່ນ້ອງ ສີ່ໂຕເນາະ ແມ່ສາມເຖິກໜຶ່ງພີ່ນ້ອງ ແມ່ສາມເຖິກໜຶ່ງ ລອງເປີດພີ່ນ້ອງເບິ່ງກ່ອນ. ແລ່ນອອກເດ້ເນາະ ໂອ້ຍ ເສົາໃຫຍ່ເດ້ນີ້ ນີ້ເດ້ ນີ້ພີ່ນ້ອງ ອັນນີ້ນີ້ໜ້າຊິມານ ຂ້ອຍວ່າເດ້ ໂຕໃຫຍ່ ໂຕໃຫຍ່ນີ້ໜ້າຊິມານ ໜ້າຊິມານເບິດສອງພີ່ນ້ອງ ເພາະວ່າມັນເສີງເບິດນະ ແມ່ແນວໃຫຍ່ດີຢູ່ເນາະພີ່ນ້ອງເອີຍ ຖືວ່າແນວໃຫຍ່ດີຢູ່. ແຕ່ວ່າຕັດສິນໃຈເອົາເລີຍ 5 ລ້ານ 7 ເນາະ ປະມານຈັກພັນບາດ ທີ່ເປັນເງິນບາດ ປະມານ 7000 8000 ນີ້ແຫຼະພີ່ນ້ອງ. ອ່ະ ໄດ້ຊິມັດຂຶ້ນລົດເລີຍເນາະພີ່ນ້ອງ. ຕອນນີ້ເຮົາຂຶ້ນຮຽບຮ້ອຍແລ້ວພີ່ນ້ອງ ເປັນແບ້ດຳເນາະ ແບ້ດຳແບ້ມີ ຕົວນີ້ຈະແມ່ສາວນະ ຕົວນີ້ ຕົວນີ້ນີ້ແມ່ໃຫຍ່ເນາະ ຕົວນີ້ ນີ້ລູກມັນສອງໂຕ ເຮີ້ຍ ມັນຈັກສຸດເຮີ້ຍ ແບ້ຕົວນີ້ ຕົວນີ້ແມ່ຈະ ມັນເສີງຈັ່ງໃດລະວະ ມັນເສີງ ມັນເສີງບໍ່ໄດ້ ເພາະວ່າຕົວນີ້ກະເລີ່ມອອກນົມມາແລ້ວເດ້ ນີ້ ຊ່ວງນີ້ກໍຄືຊິທ້ອງ ເພາະວ່າທ້ອງມັນໃຫຍ່ແລ້ວ. ໄປ ເມືອ ໄປຫາເພື່ອນໂຕຢູ່ຄອກ. ໄປ ແລ້ວກໍພໍ່ຄ້າແບ້ເນາະ ໄດ້ແບ້ ໄດ້ແລ້ວ ໄດ້ແບ້ເຕັມຂ້ວງທາງເລີຍ 4 ໂຕ. ເມືອ ເມືອ ເມືອ. ມີແຕ່ຕົວລຳມີ. 130,000 ແມ່ເຖິກໂລລະເກືອບ 200 ແມ່ໂລລະ 100 ກວ່າບາດ ເກືອບ 200 ແຕ່ວ່າບ່າວດອນເກີດຢາກໄດ້ລ້ຽງແບ້ກໍຍ້ອນແນວນີ້ເນາະພີ່ນ້ອງ ລາຄາມັນແພງກວ່າງົວພີ່ນ້ອງ. ອີກຢ່າງໜຶ່ງເວລາມາຊື້ຄືຈັ່ງຊີ້ ເອົາລົດ ວ່າແຕ່ລົດໃຫຍ່ກໍໄດ້ເນາະ ໄດ້ລົດຈັກກໍໄດ້ ໄປມາສະດວກສະບາຍຫັ້ນນະ. ຄືວ່າລົດກະບະ ເຕັມກະບະ ໄດ້ເປັນ 20 ໂຕ ແລ້ວຊື້ແບ້ຂາຍນີ້ກໍໄດ້ກຳໄລດີເດ້ ຄືວ່າໄປຂາຍຕໍ່ນີ້ກໍໄດ້ກຳໄລດີເດ້ພີ່ນ້ອງເນາະ. ກຳໄລແຕ່ລະມື້ຄືຈັ່ງຊີ້ໄດ໋ ໄດ້ແບ້ເຂົາຍົກຝູງຄືຈັ່ງຊີ້ ມັນຫານານໆທີດອກ. ອັນນີ້ເຂົາວ່າເຂົາໂຊກດີຊື້ດອກ ແບບເພາະເຂົາຢາກຂາຍເປັນລູກ ເພາະວ່າເຂດນີ້ເຂົາລ້ຽງຍາກພີ່ນ້ອງ ເພາະວ່າມັນເປັນສວນມັນ ມັນເປັນສວນມັນເຂົາ ຊ່ວງນີ້ເຂົາປູກມັນ ເວລາມັນໄປຢຽບສວນມັນ ໄປເຕະລຳມັນລຳຫຍັງ ເຂົາມັນລົງ ເຂົາກໍຫາຍເນາະ ເລີຍປ່ອຍອອກ. ພຸ້ນແຫຼະ ລ້ຽງໃນທົ່ງເຮົາເນາະ ແບ້ມັນບໍ່ກິນເຂົ້າເນາະພີ່ນ້ອງ ມັນກໍຊິລ້ຽງງ່າຍ ໃຜກໍງົວປ່ອຍ ຄືຊິໄລ່. ອ່ະ ເບິ່ງໄປຊົມກັນ. ລີ້ງ ລີ້ງ ເຂົາລ້ຽງລີ້ງ. ແບ້ແພງເນາະ ແບ້ແພງ ແມ່ນແລ້ວ ແບ້ແພງ. ອາບນ້ຳ ຮອດແລ້ວ ບັດນີ້ບ້ານນາໄນ. ນີ້ຈະເປັນຂົວຫີນໂພເນາະພີ່ນ້ອງ. ຂ້າມມາສະເໜ່ບ້ານນາໄນ. ຮອດແລ້ວ ຮອດແລ້ວ ຮອດແລ້ວ. ແມ່ຊຸມນັ້ນຕັ້ງແຕ່ຄືນນີ້ພຸ້ນໃດ໋ ປູກໄວ້ຢູ່ໃນຄອກ ທັນໄດ້ມາຕັດອາຫານໃຫ້ກິນຊ້ຳ ແຕ່ວ່າເອົາໂຕນີ້ມາເພີ່ມ ຕັດບາດດຽວເລີຍຊະ. ນີ້ ມອນນອນຄືຕາຍນີ້ເຮີ້ຍ. ຮ້ອງໃສ່ກັນແລ້ວເວີຍ ຮ້ອງໃສ່ກັນແລ້ວເວີຍ. ມາ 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 ລົງມາ ລົງມາ. ເອີຍ ໝໍນີ້ມັກສົດເດີ. ພຸ້ນນະ ໝໍຢາກຫາຍລະໝໍນີ້. ມັນຈະຢາກຫາຍເວີຍໝໍນີ້. ເອົາລົງມາລູກ ລົງມາ ໄປ ໄປ ໄປ. ໄປໃສ ພຸ້ນ ຂຶ້ນໄປຫາເພື່ອນຢູ່ພຸ້ນ ຂຶ້ນເບິ່ງ ຂຶ້ນເປັນຢູ່ບໍ່ເກາະ ເກາະເຮົາເຮັດຄັກບໍ່ຄັກ ໄປ. ອົາລົງ ລົງ ລົງ. ມາໃໝ່ໆ ຍັງແນວນີ້ຢູ່ ຈັກໜ້ອຍກໍ ໂອ້ຍ. ບໍ່ ແມ່ກໍຊິຢາກໄດ້ ແມ່ລາວງາມດີເດ້ ໃຫ້ເຮົາໄປເຮັດເປັນແມ່ພັນ. ເອີ. ຕົວນີ້ແມ່ ຕົວນີ້ແມ່ຫົວສາວເລີຍ. ເອີ. ຈັກໜ້ອຍມັນກໍ ມັນຈະ ມັນເຊີງ ນີ້ລູກມັນ ເຫັນບໍ່ ລູກ. ໂອ້ ລູກມັນ. ທັນໄດ້ຢານົມປານໃດນີ້ ຍັງຢາກບັກໃຫຍ່ໆ ມັນນະ. ເນາະ. ຈັກເດືອນນີ້ເນາະ ລູກສອງໂຕ? ປະມານ 4 ເດືອນ. ປະມານ 4 ເດືອນເນາະ. ບໍ່ຮູ້ຄືກັນ ບໍ່ເຄີຍລ້ຽງແບ້ ປະມານນັ້ນແຫຼະ ເພາະວ່າແບ້ປີໜຶ່ງມັນອອກລູກສອງເທື່ອເດ້. ເອີ. ແບບ 6 ເດືອນມັນກໍເລີ່ມມາ ໄປ ລົງ. ໂຕນີ້ລູກນີ້ແມ່ໜຶ່ງເຖິກໜຶ່ງເນາະ ໂຕນີ້ເຖິກສອງໂຕເພິ່ນກໍ ພໍດີ ຫົກເປັນ 10 ເນາະ. ເອີ ພໍດີ ພໍດີງະ ຊິລ້ຽງໜ້ອຍຫຼາຍ ຈະຊິ ຈະບໍ່ລ້ຽງນຳສອງສາມໂຕຫັ້ນນະ ໂອ້ຍ ແຕ່ເສຍເວລາຊື່ໆ ເນາະ. ແມ່ນແຫຼະ. ແລ້ວລ້ຽງສາມໂຕ ເຈົ້າກໍໄດ້ຕັດຫຍ້າໃຫ້ມັນຄືເກົ່າ ລ້ຽງ 10 ໂຕ ເຈົ້າກໍໄດ້ຕັດຫຍ້າໃຫ້ມັນຄືເກົ່າ ແມ່ນບໍ່? ແຕ່ລ້ຽງນີ້ ພື້ນທີ່ເຮົາລ້ຽງສ່ຳໃດ ສ່ຳໃດ ເຮົາກໍເອົາສ່ຳນັ້ນກ່ອນເນາະ. ເອົາມາ ຂຶ້ນມາ ຂຶ້ນໄດ້ຢູ່ບໍ່ເດ ຈັກຂຶ້ນຢູ່ບໍ່ເດ. ຊິຍາກຫຍັງແບະ. ເອົາມາ ຂຶ້ນມາ ເປັນຈັກຂຶ້ນເລີຍ ເອົາມາ ຂຶ້ນມາ ແມ່ມັນຂຶ້ນແລ້ວນີ້. ບໍ່ທັນໄດ້ຊິນກັບຂອກ ເພາະວ່າຂອກເຂົາມັນເປັນອັນນັ້ນເດ້ ເປັນແປ້ນ. ແມ່ນ. ຂອກເຮົາກໍເປັນ ຈັບລູກມັນອຸ້ມຂຶ້ນກ່ອນເນາະ. ຄືບໍ່ເອົາຕົວນີ້ຂຶ້ນກ່ອນ? ຮະ? ຢ້ານລູກມັນແຮງ. ນີ້. ຂຶ້ນເບິດແລ້ວພີ່ນ້ອງ ມັນຂຶ້ນຍາກເຕີບ ໂຕນ້ອຍກໍຂຶ້ນ ອອກທາງປ່ອງຢູ່. ເອີ ແກະເສື້ອໃຫ້ນີ້. ມັກສົດ ອີຫ່າ ມັກສົດ. ໂຕຜູ້ຈັກໂຕໃນນີ້? ໂຕຜູ້ໜຶ່ງເທິກນັ້ນ ສອງເທິກນີ້ ແລ້ວກະນີ້ ມີສາມເທິກ ໝໍນີ້ເທິກໜຶ່ງ ແມ່ໜຶ່ງ. ໂອ້ ມັນທັນໄດ້ຊິນຄໍ ຖ້າມັນຊິນມັນກໍບໍ່ຍາກດອກ. ແມ່ນ ທັນໄດ້ຊິນ. ເຮັດບ່ອນໃຫ້ອາຫານໃໝ່ພີ່ນ້ອງ ຕອກ ປູໃຫ້ແບ້ນ້ອຍອອກເນາະ. ດຽວຊິໄປຕັດໃບອັນນີ້ມາໃຫ້ມັນກິນເນາະພີ່ນ້ອງ. ກໍຄືແບ້ອັນນີ້ ແບ້ແມ່ລູກອ່ອນກໍເອົາລົງມາເນາະ ແບບມັນຍັງບໍ່ຊິນກັບຄອກຫັ້ນນະພີ່ນ້ອງ ມັນມີແຕ່ຕົກຄອກ ແບບຂາມັນຫຼຸບລົງນີ້ນະ ຂ້າງໆ ແລ້ວກໍບາດ ໄມ້ບາດບາດນີ້ ເຫັນບໍ່ ໂຕນີ້ກໍບາດ. ເບິ່ງໄປມັນຄືຊິຊິນເນາະພີ່ນ້ອງ ແຕ່ວ່າແມ່ລູກອ່ອນເດ້ ເອົາລົງດິນຊະພີ່ນ້ອງ ຜູກໄວ້ ເອົາ ຕັດຫຍ້າໃຫ້ມັນເອົາ ເພາະວ່າຄອກເກົ່າເຂົາຫັ້ນ ມັນເປັນແບບ ເປັນແປ້ນເນາະ ເຂົາເອົາແປ້ນປູ ມັນລະບໍ່ມື່ນຕິເນາະພີ່ນ້ອງ. ມັນບໍ່ທັນສິ້ນ. ນີ້ຄືຊິສິ້ນ ອີກມື້ໜຶ່ງສອງມື້ຄືຊິສິ້ນນະພີ່ນ້ອງ. ຈະຕັດ ນີ້ໃບອັນນີ້ ນີ້ໃບອັນນີ້ແມ່ມັກກິນນະນີ້ ໃບອີ່ຫຍັງ ໃບສຳພໍບໍ ໃບໄຜ່ ໃບແພ ໝູ່ນີ້ກໍຕັດໃຫ້ເລີຍແຫຼະພີ່ນ້ອງ ມັນກິນເບິດເນາະ. ນີ້ ນີ້ກົກຕົວນີ້ ນີ້ ກິນ ກິນພີ່ນ້ອງເນາະ. ອໍ ມັນອອກມາໄດ້ເສີຍ. ໝໍນັ້ນຄືບໍ່ມາກິນນຳໝູ່ ຢ້ານໂຕນັ້ນເດ້ ໂຕນັ້ນມັນສົດເນາະ ແມ່ໃຫຍ່ແມ່ເຖົ້າໂຕນັ້ນ. ນີ້ກິນຢູ່ບໍ່ນີ້ ໃບໄຜ່ນີ້ ບໍ່ກິນເລີຍ ລອງເອົາມາພີ້ເບິ່ງ. ເອົາເຂົ້າມາຄອກເລີຍພີ່ນ້ອງ ເອົານີ້ມັນກິນຍາກຫຼາຍ. ພວກປະເພດໄຮ່ຫຍ້າເນາະ ປະເພດໄຮ່ຫຍ້າໄດ້ພີ່ນ້ອງ ໄຮ່ໃບໄມ້ ໄຮ່ຫຍ້າ ໃບໄມ້ເອົາຖິ້ມເຂົ້າອີກແລ້ວ. ທັນໄປກິນ. ໂອ້ ອັນນັ້ນກໍແບະຄອກດຽວກັນເນາະ ຊຸມອີດຳ ເພາະວ່າພໍ່ມັນຫັ້ນເປັນບັກເຖິກດຳເບິດເນາະ. ນີ້ຄືເຊີງໂຕນີ້ກໍບັກເຖິກດຳເບິດ ແລ້ວກໍເຫັນບໍ່ ລູກໂຕນີ້ກໍເປັນດຳເບິດຄູ່ເນາະ. ເພາະວ່າແບະຄອກນີ້ໄປເຊີງແບະຄອກນັ້ນເນາະ ກໍມັນຊິໄດ້ແນວດຳ ແນວມີ. ນີ້ ສ່ຳຊິກິນ ສ່ຳຊິກິນ ບາດນີ້ ດຽວມື້ແລງກິນໃບລູ ມື້ນີ້ກິນໃບສົມປອຍ ສົມພອຍ. ຕອນນີ້ເອົາຂຶ້ນມາເບິດແລ້ວເນາະພີ່ນ້ອງ ແມ່ມ່ານ ແມ່ລູກອ່ອນກໍໄດ້ ເພາະວ່າຢາກໃຫ້ມັນຊິນເນາະພີ່ນ້ອງ ຢາກໃຫ້ມັນຊິນກັບຄອກ. ເບິ່ງໄປມັນຄືຊິຊິນເອງມັນດອກ. ນ້ຳຖັງດຽວພໍ ພໍນ້ຳ ຮ້ອນນະພີ່ນ້ອງເອີຍ ຍາມນີ້. ອັນນີ້ໄຜ່ ໄລ່ຍຸງ. ເພິ່ນຕື່ນ ເພິ່ນຕື່ນ ເພິ່ນຢ້ານ ເຫັນບໍ່ ເຫັນບໍ່ ເຈັບ. ມັນຕົກລ່ອງ ຕີນມັນຕົກລ່ອງ. ຄັນມັນຢູ່ຊື່ໆ ໃຄຢູ່ແບບຢູ່ຊື່ໆ ຄັນມັນຕື່ນ ມັນຊົນກັນອີ່ຫຍັງ ມັນມັກຕົກ. ເພາະວ່າລະຄອກກັນເນາະ ຄອກງົບປະຢັດພີ່ນ້ອງເອີຍ ມັນກະແນວນີ້ແຫຼະ. ລອງລ້ຽງໄປກ່ອນ ຄັນວ່າມັນຢູ່ບໍ່ໄດ້ອີ່ຫຼີ ກະແມ່ນໄດ້ປ່ຽນໃໝ່ນະພີ່ນ້ອງ. ຄັນແຕ່ວ່າເຮົາຈະຂັງມັນຕັ້ງແຕ່ 2-3 ມື້ແຫຼະພີ່ນ້ອງ. ນັ້ນນະ ກໍຊິລອງປ່ອຍມັນເນາະ ປ່ອຍໃຫ້ມັນລົງມາພີ່ນ້ອງ. ສຳຄັນກໍຢາກເຮັດຮົ້ວແນວນີ້ແຫຼະ ເປັນຄອກງົວນີ້ ກຳລັງເຮັດຢູ່ ຊິອ້ອມບໍ່ໃຫ້ແບ້ອອກຫັ້ນນະ. ເຮັດໄດ້ກາງເວັນເຮົາກໍປ່ອຍ ແບບເປີດຄອກເລີຍເນາະ ມັນຢາກຂຶ້ນກໍຂຶ້ນ ບໍ່ຢາກຂຶ້ນກໍຢ່າມັນເນາະ ຄອກຫັ້ນນະ. ພຽງແຕ່ວ່າເຮົາຫາຫຍ້າຫາຍຸງໃຫ້ມັນຢູ່ດຸ່ມພຸ້ນກໍໄດ້ ວ່າແຕ່ມັນບໍ່ໄປໃສ. ຕ້ອງເອົາໄມ້ໃໝ່ ຕ້ອງຂັງມັນໄວ້ກ່ອນນະພີ່ນ້ອງເອີຍ ຢ້ານມັນໄປເນາະ.